ເນາະ, ຄອມພິວເຕີຈັກປີ, ເຄື່ອງໃຊ້ຫ້ອງການຈັກປີ, ເພິ່ນຈະໃຫ້ມີລະບຽບໃຫ້ພວກເຮົາຫັກ. ເງິນຕົວນີ້ຈະຫັກມາເປັນລາຍຈ່າຍເນາະ, ຫັກມາເປັນລາຍຈ່າຍ ແລ້ວມັນຈະບໍ່ໄປເຂົ້າຢູ່ໃນກຳໄລຂອງພວກທ່ານ, ກໍເລີຍເຮັດໃຫ້ພວກທ່ານ ຖ້າວ່າລະບົບອາກອນແທ້ ມັນຈະເຮັດໃຫ້ພວກທ່ານບໍ່ໄດ້ເສຍອາກອນ. ຖ້າບໍ່ຊັ້ນ ມັນຈະໂຊກຳໄລຫຼາຍໆເລີຍ, ພວກທ່ານຈະເສຍຕາມແຕ່ລະຂັ້ນຕອນ ຈົນໄປຮອດ 24%. ຖ້າເສຍຕາມລະບຽບແທ້ໆ ແມ່ນເນາະ. ຈັ່ງຊັ້ນໂຕການຫັກຄ່າໂຮງຮຽນຢູ່ທີ່ນີ້ ຖ້າຫັກຄ່າໂຮງຮຽນແລ້ວ ພວກທ່ານຈະຕື່ນ. ຖ້າເປັນໂຮງສີໃຫຍ່ນີ້ ເດືອນໜຶ່ງຫຼາຍສິບລ້ານ, ບໍ່ແມ່ນຫຼາຍສິບລ້ານ, ແມ່ນຫຼາຍສິບລ້ານ ຈົນຮອດ 100 ລ້ານພຸ້ນແຫຼະ. ຕົວຢ່າງໂຮງສີພວກທ່ານຊື້ມາ 5 ລ້ານເນາະ, ຊື້ມາ 5 ລ້ານນີ້ ມັນໃຊ້ໄດ້ 10 ປີ, ຫັກມາ 10 ປີ, ປີລະ 5 ລ້ານ, ປີລະ 5 ແສນເນາະ, ປີລະ 5 ແສນ ຫັກຄ່າໂຮງຮຽນ ແລ້ວເດືອນໜຶ່ງຄືເທົ່າໃດເນາະ? ສະເພາະແຕ່ໂຮງສີຢ່າງດຽວເລີຍ, ອາຄານຍັງບໍ່ເວົ້າ, ລົດຍັງບໍ່ເວົ້າ. ລົດນັ້ນເປັນຫຍັງ? ເລື່ອງຄ່າໂຮງຮຽນເປັນຫຍັງຈຶ່ງມີຄ່າໂຮງຮຽນ? ອາຈານດົນອະທິບາຍແລ້ວ. ເປັນຫຍັງລົດທີ່ເຂົາເຈົ້າຊື້ມາຂອງໂຄງການນະ, ຊື້ມາແລ້ວຍັງໃໝ່ໆຢູ່, ຂາຍອອກລາຄາຖືກໆ ເພາະມັນໝົດແລ້ວ, ຄ່າໂຮງຮຽນເຮົາສູງແລ້ວເນາະ. ໃນຊັບສິນຂອງເຂົາບໍ່ມີແລ້ວ, ເທົ່າສູງແລ້ວ, ຕົວນີ້ນະບໍ່ໄດ້ເກີນແລ້ວເນາະ, ຂາຍໄດ້ເທົ່າໃດອອກເປັນລາຍຮັບເນາະ. ຈັ່ງຊັ້ນຕົວນີ້ເປັນ ເຮົາເອີ້ນວ່າເປັນໃບລາຍງານຜົນໄດ້ຮັບ. ຍັງອີກຕົວໜຶ່ງເຮົາເອີ້ນວ່າເປັນໃບດຸ່ນດ່ຽງເນາະ, ໃບດຸ່ນດ່ຽງໃນທີ່ນີ້ ຫຼືເອີ້ນອີກສັບໜຶ່ງເປັນໃບສະຫຼຸບຊັບສົມບັດເນາະ. ຕົວນີ້ພວກເຮົາເຄີຍເຫັນແລ້ວ, ພວກທ່ານຍັງຈື່ບໍ່? ໝາຍຄວາມວ່າມັນຈະມີເບື້ອງຊັບສິນເນາະ. ຊັບສິນ ໜີ້ສິນອື່ນໆ ເພາະວ່າພວກເຮົາເລັ່ງເນາະ, ຊິຂໍອະນຸຍາດອະທິບາຍກັບມາລ້າງມື້ອື່ນເລີຍ. ໝາຍຄວາມວ່າ ເພາະວ່າມານີ້ມີພວກເຮົາມາແຕ່ຕ່າງແຂວງ ມາແຕ່ໄຊຍະ ມາແຕ່ຊຸມພອນເນາະ, ມື້ອື່ນເພິ່ນອາດຊິເດີນທາງກັບເນາະ. ຈັ່ງຊັ້ນ ໂດຍສະເພາະແມ່ນສາລີເດ້ເນາະ, ສາລີນີ້ມື້ອື່ນເພິ່ນຈະບໍ່ໄປເຂົ້າຮ່ວມໂຮງສີນຳພວກເຮົາເນາະ, ເພິ່ນຈະກັບເລີຍ. ຈັ່ງຊັ້ນພວກເຮົາຈະປ່ຽນວາລະ ມື້ອື່ນຕອນເຊົ້າ ແລະ ດຽວອາຈານຖາວອນເພິ່ນຊິລາຍງານ ເພິ່ນຈະແຈ້ງລາຍລະອຽດອີກເທື່ອໜຶ່ງ. ແຕ່ວ່າຄ່າວໆກໍຄືມື້ອື່ນຕອນເຊົ້າເຮົາຊິໄປເບິ່ງໂຮງສີ, ຫຼັງຈາກເບິ່ງໂຮງສີແລ້ວ ເຮົາຊິເລີກເລີຍເນາະ. ຈັ່ງຊັ້ນມື້ນີ້ອາຈານຂໍລ່ວງເວລາໜ້ອຍໜຶ່ງເນາະ, ຂໍທີ່ຂອງພວກທ່ານໜ້ອຍໜຶ່ງເດີ ເພາະວ່າພວກທ່ານຂໍເວລາອາຈານມື້ອື່ນຄາບໜຶ່ງ, ອາຈານກໍເລີຍຂໍເວລາພວກທ່ານຈັກຊົ່ວໂມງໜຶ່ງເນາະ. ຂໍລ່ວງເວລາໜ້ອຍໜຶ່ງ. ໝາຍຄວາມວ່າ ໂຕມື້ກີ້ນີ້ໃບລາຍງານຜົນໄດ້ຮັບ ແລະ ໂຕນີ້ຫຼັງຈາກໄດ້ໃບລາຍງານ ໂຕນີ້ມັນຈະ ໂຕທີ່ອາຈານເວົ້າມື້ກີ້ ມັນຈະເປັນໂຕທີ່ບອກວ່າພວກທ່ານມີລາຍຮັບຫຼາຍປານໃດ, ມີລາຍຈ່າຍຫຼາຍປານໃດ, ໄດ້ກຳໄລເທົ່າໃດ, ຂາດທຶນເທົ່າໃດ. ຈະບອກໃຫ້ຂໍ້ມູນໃຫ້ພວກທ່ານຮູ້ໂຕນັ້ນ. ແຕ່ຍັງອີກໂຕໜຶ່ງ ເປັນໃບລາຍງານໃຫ້ພວກທ່ານຮູ້ວ່າດຽວນີ້ເຮົາມີເງິນຫຼາຍປານໃດ, ມີຊັບສິນຫຼາຍປານໃດ, ມີໜີ້ສິນຫຼາຍປານໃດ. ລວຍຫຼືບໍ່ລວຍ ມັນຂຶ້ນກັບໂຕນີ້ເນາະ. ໂຕນັ້ນແມ່ນບາງເທື່ອເຮົາມີລາຍຮັບຫຼາຍໆ ແຕ່ລາຍຈ່າຍກໍຫຼາຍຄືກັນ, ເຮົາບໍ່ໄດ້ມີເງິນໃດເນາະ. ຫາຫຼາຍແຕ່ບໍ່ເຫຼືອກໍມີເນາະ, ລາຍຮັບຫຼາຍ ລາຍຈ່າຍຫຼາຍ ຕໍ່ມາກຳໄລໜ້ອຍດຽວ. ແຕ່ໂຕນີ້ຈະເປັນໂຕທີ່ບອກວ່າເຈົ້າມີຊັບສິນຫຼາຍປານໃດ. ໃນຊັບສິນຫັ້ນແມ່ນຂອງເຈົ້າແທ້ໆແມ່ນເທົ່າໃດ? ຂອງທີ່ເຈົ້າຢືມມານີ້. ບາງຄົນຖ້າບໍ່ມີການຢືມນຳໃຜເລີຍ, ນັ້ນກໍຄືໂຕທີ່ເຮົາມີເປັນຂອງເຮົາເບິດເນາະ. ຈັ່ງຊັ້ນຊັບສິນທີ່ ສິ່ງທີ່ໂຮງສີ ຫຼືວ່າທຸລະກິດຂອງພວກທ່ານມີ ມີຫຍັງແດ່ໃນປັດຈຸບັນນີ້? ສິ່ງທີ່ເຮົາມີ ນອກຈາກອັນເມຍ ບໍ່ແມ່ນເດີ, ເມຍບໍ່ແມ່ນຂອງທຸລະກິດເດີ, ບໍ່ແມ່ນເດີ. ໝາຍເຖິງເປັນຊັບສິນຂອງພວກເຮົາ ອັນໃດທີ່ພວກທ່ານມີໃນທຸລະກິດຂອງພວກທ່ານ. ໂອ້ ອັນນັ້ນແຮງແພງເດ້ ອັນເມຍນະ. ເງິນສົດເນາະ. ໂອເຄ ເງິນສົດ ເງິນຝາກ. ເມື່ອກີ້ນີ້ວ່າໂຮງສີເນາະ. ມີຫຍັງອີກ? ທີ່ດິນ. ພາຫະນະ ທີ່ດິນ.